ຈະກ້າວຂ້າມຄວາມເຈັບປວດໃນຄັ້ງນີ້ໄດ້ແນວໃດ? ບາງຄົນບອກວ່າຄວາມຮັກເຮັດໃຫ້ຄົນເປັນທຸກ. ທີ່ຈິງຂ້ອຍວ່າບໍ່ແມ່ນດອກ. ຄວາມຮັກບໍ່ເຄີຍເຮັດໃຫ້ໃຜເປັນທຸກ. ເບິດຮັກຕ່າງຫາກທີ່ເຮັດໃຫ້ຄົນເປັນທຸກ. ການທີ່ຢາກໃຫ້ຄົນຮັກເກົ່າທີ່ຖິ້ມເຮົາໄປນັ້ນກັບມາຮັກເຮົາແບບເດີມ ມັນເປັນໄປໄດ້ຍາກ ແລະ ຂ້ອນຂ້າງເປັນໄປບໍ່ໄດ້. ຄົນຮັກເກົ່າທີ່ຖິ້ມເຮົາໄປ ແທ້ຈິງນະ ເຂົາຈະມີສອງຄົນຢູ່ໃນຮ່າງດຽວ. ຄົນທີໜຶ່ງເປັນຄົນທີ່ຮັກເຮົາ, ເປັນຄົນທີ່ຫ່ວງໃຍ, ເປັນຄົນທີ່ຢາກດູແລເອົາໃຈໃສ່ ແລະ ສາມາດເຮັດໃຫ້ເຮົາທຸກສິ່ງທຸກຢ່າງທີ່ເຮົາຕ້ອງການ. ແຕ່ວ່າຄົນທຳອິດມັນຕາຍໄປແລ້ວ ແລະ ຄວາມຮັກທີ່ເຂົາມີໃຫ້ມັນກໍຕາຍໄປເຊັ່ນດຽວກັນ. ດັ່ງນັ້ນ ມັນເຫຼືອແຕ່ຄົນທີສອງ, ຄົນທີ່ເບິດຮັກເຮົາແລ້ວ, ຄົນທີ່ເບິດຄວາມຫ່ວງໃຍ, ເບິດເຍື່ອໃຍຕໍ່ເຮົາແລ້ວ. ມັນເຫຼືອແຕ່ຄົນທີ່ບໍ່ຫຼຽວແລເຮົາແມ້ແຕ່ຫາງຕາ. ຄວາມຮັກທີ່ເຈັບປວດ ມັນກໍປຽບເໝືອນການເອົາມືອັນນັ້ນໄປກຳມີດ. ຍິ່ງຮັກແຮງເທົ່າໃດ ກໍປຽບເໝືອນການກຳມືເຂົ້າແຮງເທົ່ານັ້ນ. ຍິ່ງກຳມືເຂົ້າແຮງເທົ່າໃດ ມັນຍິ່ງເຮັດໃຫ້ເຮົານີ້ເຈັບຫຼາຍເທົ່ານັ້ນ. ດັ່ງນັ້ນ ສິ່ງທີ່ເຮົາເຮັດໄດ້ຄື ການປ່ອຍມືອອກຈາກມີດຊະ. ນັ້ນໝາຍເຖິງການທີ່ເຮົານັ້ນປ່ອຍເຂົາໄປ. ເຮົາຕ້ອງຄິດວ່າ ອະນາຄົດທີ່ດີກວ່າ, ອະນາຄົດທີ່ສົດໃສ ມັນຍັງລໍຖ້າເຮົາຢູ່. ຖ້າເຮົາຍັງຈົມປັກກັບອະດີດ, ເຮົາບໍ່ຍອມລືມ, ເຮົາບໍ່ຍອມປ່ອຍ, ແລ້ວອະນາຄົດທີ່ສົດໃສຂອງເຮົາເດ? ເຮົາຈະບໍ່ມີວັນໄດ້ມັນ. ຖ້າເຮົາບໍ່ຍອມປ່ອຍມືຈາກອະດີດ, ແລ້ວເຮົາຈະເອົາມືໃດໄປຄວ້າອະນາຄົດ? ຢາກໃຫ້ເຮົາຫັ້ນນະ ໃຫ້ເວລາຕົນເອງ. ຂ້າພະເຈົ້າເຊື່ອວ່າມັນເປັນສິ່ງທີ່ຍາກທີ່ເຮົາຈະລືມ, ເພາະຊ່ວງເວລາທີ່ເຮົາຄົບກັນຫັ້ນ ມັນເປັນຊ່ວງເວລາທີ່ເຮັດໃຫ້ເຮົາມີຄວາມສຸກ, ມັນເປັນຊ່ວງທີ່ດີ, ມັນເປັນມຸມທີ່ດີຂອງຊີວິດ. ແຕ່ຈັ່ງໃດ ຄົນຮັກທີ່ຖິ້ມເຮົາໄປ ມັນຕາຍໄປແລ້ວ. ມັນເຫຼືອແຕ່ຄົນທີ່ເບິດຮັກເຮົາ, ມັນເຫຼືອແຕ່ຄົນທີ່ເບິດຄວາມຫ່ວງໃຍເຮົາ. ຈັ່ງໃດກໍຕາມ, ຂ້າພະເຈົ້າຢາກໃຫ້ເຮົານີ້ຍອມຮັບຄວາມຈິງ ແລະ ໃຫ້ເວລານີ້ບຳບັດຫົວໃຈຕົນເອງ. ເວລາມັນອາດຈະບໍ່ຮັກສາທຸກສິ່ງ, ແຕ່ວ່າການຍອມຮັບຄວາມຈິງຊິຮັກສາທຸກຢ່າງ. ຈົ່ງຍອມຮັບຄວາມຈິງ ແລ້ວກັບມາຮັກຕົນເອງ, ກັບມາດູແລຕົນເອງ, ເຮັດຕົນເອງໃຫ້ມີຄຸນຄ່າ ເພື່ອຄົນຂ້າງໜ້າທີ່ຖ້າເຮົາຢູ່. ສະບາຍດີ.